ວ່າມື້ນີ້ຮູ້ສຶກເປັນກຽດຢ່າງຍິ່ງເນາະ. ກ່ອນອື່ນກໍຂໍຮຽນຄະນະປະທານ ແລະກະຄະນະປະທານທີ່ນັບຖືເຄົາລົບນັບຖືຢ່າງສູງເນາະ ແລະກະບັນດາທ່ານແຂກຜູ້ມີກຽດທັງຍິງທັງຊາຍທີ່ເຂົ້າຮ່ວມຟັງໃນມື້ນີ້ເນາະ. ສຳລັບມື້ນີ້ເນາະ ຂ້າພະເຈົ້າກໍຈະຂໍນຳສະເໜີຜົນງານວິໄຈເນາະ ເຊິ່ງວ່າມັນກໍເປັນວຽກງານໜຶ່ງທີ່ທາງວິທະຍາໄລເຮົາໃຫ້ຄວາມສຳຄັນທີ່ຈະຫັນເຂົ້າສູ່ການຫັນເປັນທັນສະໄໝ ແລະ ມີນະວັດຕະກຳໃໝ່ ເຊິ່ງວ່າບົດວິໄຈດັ່ງກ່າວນີ້ກໍໄດ້ຂຶ້ນຜ່ານຢູ່ທີ່ມະຫາໄລລາຊະພັດແລະເມືອງທອງເນາະ ຮຽບຮ້ອຍແລ້ວເນາະ ໃນຄັ້ງວັນທີ 1 ເດືອນ 4 ໃນຊຸດທີ 15 ຂອງເພິ່ນເນາະ. ຈາກນັ້ນຕໍ່ໄປຂໍນຳບັນດາທ່ານເຂົ້າສູ່ການນຳສະເໜີຜົນງານວິໄຈເນາະ ກໍຄືກ່ຽວກັບຫົວຂໍ້ການວິເຄາະ ແລະ ອອກແບບລະບົບງານວິຊາການວິທະຍາໄລເມືອງພາກໃຕ້ຂອງເຮົາເນາະ ເຊິ່ງວ່າວິທະຍາໄລການບິນພາກໃຕ້ຂອງເຮົານີ້ເນາະ ກໍດັ່ງທີ່ຮູ້ກັນວ່າມີພາລະບົດບາດເນາະ ເປັນເສນາທິການໃຫ້ກັບລັດຖະມົນຕີກະຊວງການເງິນເນາະ ໃນການສ້າງບົດສຶກສາຍົກລະດັບຄວາມຮູ້ຄວາມສາມາດຂອງພະນັກງານເນາະ ໃນສາຂາການເງິນ ແລະ ບັນຊີຂອງເຮົາ. ແລະ ປັດຈຸບັນນີ້ເນາະ ວິທະຍາໄລການເງິນຂອງເຮົານີ້ກໍຍັງຖືວ່າມີການເກັບກຳຂໍ້ມູນເນາະ ບໍ່ວ່າຊິເປັນຂໍ້ມູນນັກສຶກສາ ຂໍ້ມູນອາຈານ ຂໍ້ມູນການລົງທະບຽນຕ່າງໆ ຍັງຢູ່ໃນຮູບແບບຂອງແຟ້ມຂໍ້ມູນຢູ່ເນາະ ບໍ່ວ່າຈະເປັນ Word Excel ຕ່າງໆເນາະ ກໍຍັງຖືວ່າຍັງເຮັດລະບົບນີ້. ດັ່ງນັ້ນ ຜູ້ວິໄຈກໍໄດ້ສຶກສາຄົ້ນຄວ້າວິໄຈໃນຈຸດນີ້ເນາະ ເຊິ່ງວ່າໃນການເກັບຂໍ້ມູນໃນຮູບແບບນີ້ກໍເຮັດໃຫ້ມີຄວາມຊ້ຳຊ້ອນເນາະ ຫຼືວ່າເກີດມີການລ່າຊ້າ ຫຼືວ່າຊັກຊ້າຢູ່ໃນການເຮັດວຽກດັ່ງກ່າວເນາະ ໃນການສະໜອງຂໍ້ມູນໃຫ້ກັບພາກສ່ວນທີ່ກ່ຽວຂ້ອງ ບໍ່ວ່າຈະເປັນຄະນະຜູ້ບໍລິຫານບໍ ນັກສຶກສາ ຄູອາຈານຕ່າງໆ ກໍຖືວ່າຍັງມີຄວາມຊັກຊ້າຢູ່ເນາະ. ແລະ ດັ່ງນັ້ນເນາະ ຜູ້ວິໄຈກໍຈຶ່ງມີຈຸດປະສົງຢາກວິໄຈ ແລະ ຈຸດປະສົງດັ່ງກ່າວນີ້ກໍເພື່ອວິເຄາະ ແລະ ອອກແບບລະບົບງານວິຊາການໃນວິທະຍາໄລການເງິນພາກໃຕ້ຂອງເຮົາເນາະ. ອັນທີສອງກໍຄືເພື່ອປະເມີນຄວາມເໝາະສົມການວິເຄາະ ແລະ ອອກແບບລະບົບງານວິຊາການເນາະ. ອັນນີ້ເປັນວັດຖຸປະສົງຂອງການວິໄຈ. ສ່ວນວ່າວິທີການດຳເນີນການວິໄຈເນາະ ຂອບເຂດຂອງການວິໄຈ ອັນທີໜຶ່ງຄືສຶກສາລະບົບງານເກົ່າເນາະ ລະບົບງານເກົ່າ ບໍ່ວ່າຊິເປັນການດຳເນີນງານ ແລະກະບັນຫາຕ່າງໆເນາະ. ອັນທີສອງເປັນການອອກແບບລະບົບງານໃໝ່ເນາະ ຈະເປັນການອອກແບບຖານຂໍ້ມູນເນາະ ການໄຫຼຂອງຂໍ້ມູນ ແລະກະສ່ວນນຳເຂົ້າສະແດງຜົນ ຕົວນີ້ແມ່ນການອອກແບບງານໃໝ່ເນາະ. ອັນທີສາມກໍຄືປະເມີນຄວາມເໝາະສົມຂອງການວິເຄາະການອອກແບບລະບົບເນາະ ກໍຊິປະເມີນວ່າຄວາມເໝາະສົມຂອງການອອກແບບຖານຂໍ້ມູນເນາະ ແລ້ວກໍປະເມີນຄວາມເໝາະສົມຂອງການໄຫຼຂອງຂໍ້ມູນເນາະ ຂໍ້ມູນມີການໝູນວຽນພົວພັນກັນຄືແນວໃດເນາະ. ອັນທີສີ່ຄືເຄື່ອງມືທີ່ໃຊ້ໃນການວິໄຈ ຊິປະກອບດ້ວຍໂຄງສ້າງເນາະ ທີ່ວ່າສະແດງການທຳງານຂອງລະບົບເນາະ. ແລ້ວກະອັນທີສອງກໍຄື response diagram ກໍຄືໄດ້ response diagram ເນາະ ຂໍອະໄພເນາະ ສະແດງການວິເຄາະບັນຫາຂອງລະບົບງານເກົ່າ ລະບົບງານເດີມຂອງເຮົາເນາະ. ແລ້ວກະມີ data flow diagram ທີ່ວ່າສະແດງການໄຫຼຂໍ້ມູນຂອງລະບົບເນາະ ວ່າມີການໄຫຼໄປຄືແນວໃດ ແລະ ມີ ER diagram ທີ່ວ່າສະແດງເຖິງຄວາມສຳພັນຂອງຂໍ້ມູນວ່າມີການກ່ຽວພັນສຳພັນກັນຄືແນວໃດ ແລະ ຕົວສຸດທ້າຍແມ່ນແບບປະເມີນເນາະ ໃນການວິເຄາະເປັນຢ່າງນີ້. ແລະ ອັນທີຫ້າເນາະ ກໍຄືສະຖິຕິທີ່ໃຊ້ໃນການວິໄຈໃນຄັ້ງນີ້ ກໍຊິມີຄ່າສະເລ່ຍທາງເລຂາຄະນິດເນາະ ແລ້ວກໍສ່ວນແບ່ງເກນມາດຕະຖານເນາະ ທີ່ເຮົາໃຊ້ໃນນີ້. ສຳລັບການດຳເນີນການວິໄຈເນາະ ໃນການວິເຄາະ ແລະ ອອກແບບລະບົບງານນີ້ເນາະ ກໍໄດ້ດຳເນີນຕາມຂັ້ນຕອນວົງຈອນຂອງການພັດທະນາລະບົບຄອມພິວເຕີ ຫຼືວ່າ SDLC ເນາະ ເຊິ່ງວ່າຈະປະກອບມີຫ້າຂັ້ນຕອນ ຄືການວິເຄາະເນາະ ການວິເຄາະຄວາມຕ້ອງການ ຫຼືວ່າການເຮັດ requirement ກ່ອນເນາະ ຫຼັງຈາກນັ້ນກໍເປັນການດີໄຊອອກແບບ ທີສາມກໍແມ່ນການໂຄດດິ້ງເນາະ ການພັດທະນາລະບົບ ທີສີ່ກໍແມ່ນທົດສອບລະບົບ ແລະ ທີຫ້າແມ່ນການຕິດຕັ້ງລະບົບເນາະ. ສະຫຼຸບໃນການວິໄຈໃນຄັ້ງນີ້ເນາະ ຜົນການວິເຄາະ ແລະ ການອອກແບບທາງລະບົບຂໍ້ມູນງານວິຊາການນີ້ເນາະ ກໍຊິມີສະຫຼຸບໄດ້ຢູ່ສີ່ບັນຫາຫຼັກໆ ກໍຄື ໜຶ່ງ ເປັນຜົນການວິເຄາະ ລະບົບງານເກົ່າເນາະ ລະບົບງານເກົ່າ. ເຊິ່ງວ່າໃນນີ້ເນາະ ອັນນີ້ຕ້ອງຂໍອະນຸຍາດເນາະ ເພາະວ່າຂ້າພະເຈົ້າຈົດເຈີໃນໂຕເກົ່າທີ່ເຮັດນຳສະເໜີຢູ່ ມ.ລາຊະພັດເນາະ ກໍໄດ້ເປັນພາສາໄທຢູ່ເນາະ. ໂຕນີ້ຊິເປັນໂຄງສ້າງ ຫຼືວ່າຂັ້ນຕອນການເຮັດວຽກຂອງລະບົບເນາະ ລະບົບເກົ່າ ໂຕນີ້ຂອງລະບົບເກົ່າເນາະ ຂຽນມາເປັນໂຄງສ້າງຄືແນວນີ້ ກໍຄືເລີ່ມຕົ້ນນີ້ກໍແມ່ນຮັບສະໝັກນັກສຶກສາເນາະ ຮັບສະໝັກນັກສຶກສາໃໝ່ເຂົ້າມາ ຫຼັງຈາກນັ້ນກໍມີການສອບຄັດເລືອກ ສອບຄັດເລືອກນີ້ຈະມີການວາງເງື່ອນໄຂວ່າຜ່ານຫຼືບໍ່ຜ່ານເນາະ ຖ້າບໍ່ຜ່ານກໍຕ້ອງໄປລົງທະບຽນໃໝ່ ຫຼືໃນປີຕໍ່ໄປກໍໄດ້ເນາະ. ແຕ່ຖ້າຜ່ານໄປກໍຈະຢູ່ໃນຂັ້ນຕອນຂອງການປະກາດຜົນສອບ ແລ້ວກໍໃຫ້ນັກສຶກສາມາລາຍງານໂຕເນາະ. ຫຼັງຈາກນັ້ນກໍຄືມີການຊຳລະເງິນຄ່າເທີມເນາະ ຖ້າວ່າບໍ່ຊຳລະກໍຕ້ອງໄປຊຳລະໃຫ້ສຳເລັດ ໃຫ້ຈະມີການກວດສອບເນາະ. ແລ້ວກໍຫຼັງຈາກນັ້ນກໍຈັດຕາລາງຮຽນເນາະ ແລ້ວກໍມີການຮຽນການສອນ ກວດສອບ ຕັດເກດເນາະ. ອັນນີ້ແມ່ນການສຶກສາຂັ້ນຕອນການເຮັດວຽກຂອງລະບົບງານເກົ່າເນາະ. ພາບທີສອງກໍຄືເປັນການສຶກສາບັນຫາເນາະ ບັນຫາເກົ່າທີ່ເຮົາເຮັດຢູ່ໃນວິທະຍາໄລຂອງເຮົານີ້ເນາະ ໃນການເຮັດວິໄຈນີ້ກໍຄືຈະມີຢູ່ສີ່ສ່ວນຫຼັກໆເນາະ ຈະມີທາງການສຶກສາເນາະ ສ່ວນຂອງການເງິນເນາະ ສ່ວນຂອງອາຈານ ແລ້ວກະສ່ວນຂອງທະບຽນເນາະ ສ່ວນທີ່ທະບຽນ. ໃນຫັ້ນກະນັກສຶກສານີ້ ບັນຫາທີ່ເຮົາພົບກໍຄືບໍ່ສາມາດເບິ່ງຕາລາງຮຽນແບບອອນລາຍໄດ້ເນາະ ບໍ່ສາມາດເບິ່ງສືບຄົ້ນຂໍ້ມູນຕົວເອງເນາະ ແລ້ວກະການຮຽນ ບໍ່ສາມາດຕວດສອບຜົນການຮຽນແບບອອນລາຍໄດ້ເນາະ ແລ້ວກະປະຫວັດການຊຳລະຄ່າເທີມກໍບໍ່ສາມາດກວດໄດ້. ອັນນີ້ແມ່ນຄືບັນຫາເກົ່າເນາະ. ສຳລັບທາງເຈົ້າໜ້າທີ່ການເງິນກໍຄືການຮັບຄ່າເທີມກໍຍັງເຮັດດ້ວຍມືຢູ່ເນາະ ການສະຫຼຸບລາຍງານກ່ຽວກັບຄ່າເທີມຍັງມີຄວາມຊັກຊ້າ ເນື່ອງຈາກວ່າຍັງເຮັດດ້ວຍມືເນາະ. ໃນສ່ວນຂອງອາຈານກໍຄືບໍ່ສາມາດບັນທຶກເກດ ບັນທຶກເກຣດເນາະ ຜ່ານອອນລາຍໄດ້ເນາະ ແລ້ວກະກວດສອບປະຫວັດການສຶກສາ ຫຼືວ່າຕາລາງສອນຫຍັງຕ່າງໆ ກໍຍັງເຮັດບໍ່ໄດ້ເນາະ. ແລະ ສ່ວນສຸດທ້າຍກໍຄືສ່ວນຂອງທະບຽນເນາະ ເຈົ້າໜ້າທີ່ທະບຽນ ຫຼືວ່າຜູ້ຮັບຜິດຊອບຂອງທະບຽນນັ້ນເນາະ ກໍຖືວ່າເຫັນວ່າມີຫຼາຍບັນຫາເຊັ່ນດຽວກັນເນາະ ບໍ່ວ່າຊິເປັນການຄຳນວນ ຫຼືວ່າເກດສະເລ່ຍຂອງແຕ່ລະນັກສຶກສາແຕ່ລະຄົນເນາະ ກໍຖືວ່າບໍ່ສາມາດເຮັດໄດ້ແບບອອນລາຍເນາະ ແລ້ວກະສືບຄົ້ນປະຫວັດຫຍັງຕ່າງໆເນາະ ກະຍັງເຮັດບໍ່ໄດ້. ອັນນີ້ຄືບັນຫາເກົ່າເນາະ ທີ່ຜູ້ວິໄຈໄດ້ສຶກສາເນາະ. ຕົວທີສອງເນາະ ກໍຄືຈະເວົ້າເລື່ອງການອອກແບບລະບົບງານໃໝ່ເນາະ ເຮົາຈະອອກແບບລະບົບງານໃໝ່ ເຊິ່ງວ່າໃນນີ້ເນາະ ກໍຈະມີພາບ ຄືພາບທີສາມເນາະ ເປັນໄດອາແກຣມຂອງລະບົບການວິຊາການຂອງເຮົາທີ່ເຮົາໄດ້ອອກແບບໃໝ່ເນາະ ເຊິ່ງວ່າຈະປະກອບມີແປດຕາລາງທີ່ເຮົາຈະໄດ້ເອົາມານຳໃຊ້ເນາະ ກໍຄື ໜຶ່ງ ຈະເປັນຕາລາງ student ເນາະ ຫຼືວ່າຕາລາງທີ່ໃຊ້ບັນທຶກຂໍ້ມູນຂອງນັກສຶກສາເນາະ ເກັບຂໍ້ມູນ ເກັບປະຫວັດຂອງນັກສຶກສາໄວ້ຢູ່ໃນຕາລາງນີ້. ຕາລາງຕໍ່ໄປແມ່ນ student group ນີ້ກໍຄືຈັດກຸ່ມຮຽນ ຫຼືວ່າຫ້ອງຮຽນເນາະ ເວລານີ້ກໍຊິເຂົ້າໃນຕາລາງນີ້. ຕາລາງທີສາມແມ່ນ major ກໍຄືເປັນຕາລາງທີ່ເກັບກ່ຽວກັບສາຂາຮຽນເນາະ ແຕ່ລະສາຂາຮຽນ. ຕໍ່ໄປແມ່ນຕາລາງ teacher ຄືເກັບກ່ຽວກັບຂໍ້ມູນຂອງຄູອາຈານຂອງເຮົາເນາະ. ຕາລາງຕໍ່ໄປແມ່ນຕາລາງ course ຄືຕາລາງລາຍວິຊາເນາະ ແຕ່ລະວິຊາທີ່ມີຢູ່ໃນນີ້ ເຮົາຊິເກັບເຂົ້າຢູ່ໃນຕາລາງນີ້ເນາະ. ແລະ ຕໍ່ໄປແມ່ນ timetable ກໍຄືຕາລາງຮຽນ ຕາລາງຮຽນ ຕາລາງສອນຢູ່ໃນນີ້ເນາະ. Registration ກໍຄືລົງທະບຽນກ່ຽວກັບເກຣດຫຍັງຕ່າງໆ ແມ່ນເຂົ້າໃນຕາລາງນີ້. ແລະ ສຸດທ້າຍແມ່ນ payment ແມ່ນຕາລາງທີ່ບັນທຶກກ່ຽວກັບການຊຳລະເງິນເນາະ ໂຕນີ້ເວລາມີການຊຳລະເງິນ. ແລະ ຕໍ່ໄປແມ່ນການອອກແບບການໄຫຼຂອງຂໍ້ມູນເນາະ ເຊິ່ງເຮົາຈະເຫັນວ່າພາກສ່ວນທີ່ກ່ຽວຂ້ອງໃນການນຳໃຊ້ລະບົບ ມີການໄຫຼຂອງຂໍ້ມູນ ກໍຄືມີອາຈານແດ່ ຜູ້ດູແລລະບົບເນາະ ພະນັກງານທະບຽນການເງິນ ແລ້ວກໍນັກສຶກສາທີ່ນຳໃຊ້ລະບົບ ແລ້ວກໍໄຫຼຂໍ້ມູນໄຫຼຢູ່ໃນນີ້ເນາະ. ແລະ ໂຕສຸດທ້າຍນີ້ກໍແມ່ນການອອກແບບການໄຫຼຂອງຂໍ້ມູນ ເຊິ່ງເປັນການອອກແບບໃນລັກສະນະຄື data flow diagram ເນາະ ກໍຄືຈະມີຢູ່ເຈັດສ່ວນ ຫຼືວ່າເຈັດ process ງານເນາະ. ອັນທີໜຶ່ງກໍຄືຈັດການຂໍ້ມູນຂອງລະບົບນີ້ກໍຄືເກັບ ກັບຂໍ້ມູນພື້ນຖານຕ່າງໆເນາະ, ເກັບຂໍ້ມູນພື້ນຖານຕ່າງໆ ບໍ່ວ່າຊິເປັນຂໍ້ມູນຄູອາຈານ ນັກສຶກສາ. ຂໍ້ມູນເບື້ອງຕົ້ນແມ່ນຈະເກັບຢູ່ໃນໂປຣເຊັສທີໜຶ່ງເນາະ. ໂປຣເຊັສທີສອງແມ່ນການກວດສອບສິດ ກໍຄືບອກກ່ຽວກັບວ່າ ໃຜແດ່ຈະເຂົ້າມາໃຊ້ງານລະບົບນີ້ເນາະ. ທີສາມແມ່ນຕາລາງສອນເນາະ, ຕາລາງສອນ. ທີສີ່ ຕາລາງຮຽນ, ໂຕນີ້ຈະເວົ້າກ່ຽວກັບວ່າຕາລາງສອນເນາະ ມີການບັນທຶກ ແລ້ວກະເອົາມາໃຊ້ຈັ່ງໃດເນາະ. ແລ້ວກະຕາລາງຕໍ່ໄປ ຜົນການຮຽນ ກໍຄືບັນທຶກເກຣດຢູ່ໃນໂຕໂປຣເຊັສທີຫ້ານີ້ເນາະ. ແລະ ໂຕທີຫົກເນາະ, ໂຕທີຫົກແມ່ນໂປຣເຊັສການຊຳລະເງິນ ກໍຄືເມື່ອມີການຊຳລະເງິນກໍຊິໄຫຼມາຢູ່ໂຕນີ້ເນາະ. ແລະ ສຸດທ້າຍແມ່ນໂປຣເຊັສທີເຈັດ ແມ່ນການລາຍງານ ກໍຄືຈະເປັນຣີພອດໃຫ້ກັບແຕ່ລະໜ່ວຍງານ ຫຼືວ່າແຕ່ລະບຸກຄົນທີ່ວ່າເຂົ້າມາໃຊ້ລະບົບເນາະ. ອັນນັ້ນແມ່ນການອອກແບບລະບົບງານໃໝ່ເນາະ. ແລະ ຕໍ່ໄປແມ່ນການອອກແບບສ່ວນນຳເຂົ້າ ແລະ ສະແດງຜົນເນາະ. ສ່ວນນຳເຂົ້າ ແລະ ສະແດງຜົນກໍຄື ໂຕນີ້ກໍຕ້ອງຂໍອະນຸຍາດເນາະ ຂ້າພະເຈົ້າແກະເອົາໂຕເປັນເວີຊັນພາສາລາວບໍ່ທັນ ກໍເລີຍຍັງເປັນພາສາໄທຢູ່ເນາະ. ໂຕນີ້ກໍເຮົາຈະມີການເກັບກ່ຽວກັບຂໍ້ມູນຂອງອາຈານ ຫຼືວ່າເຮົາເອີ້ນວ່າເປັນການຈັດການຂໍ້ມູນອາຈານເນາະ. ຈະມີການບັນທຶກລະຫັດເນາະ ຫຼືວ່າເລກບັດປະຊາຊົນ ບັດປະຈຳໂຕ ເພື່ອໃຫ້ມາເປັນຢູເຊີ ແລະ ພາສເວີດໃນການເຂົ້ານຳໃຊ້ເນາະ. ແລ້ວກໍຂໍ້ມູນຕ່າງໆທີ່ຕິດພັນ ບໍ່ວ່າຈະເປັນເພດ ພື້ນທີ່ການສຶກສາຕ່າງໆຂອງຄູອາຈານ. ແລະ ຕາລາງຕໍ່ໄປກໍແມ່ນການຈັດເກັບຂໍ້ມູນຂອງນັກສຶກສາ ກໍຊິເນັ້ນເລື່ອງລະຫັດເປັນຫຼັກຄືກັນ ເພາະເຮົາຈະເອົາເປັນຢູເຊີ ແລະ ພາສເວີດໃນການເຂົ້າໃຊ້ລະບົບເນາະ ແລ້ວກໍຂໍ້ມູນຕ່າງໆ. ອັນນີ້ແມ່ນກ່ຽວກັບການຈັດການຂໍ້ມູນລາຍວິຊາເນາະ. ເວລາເຮົາລົງລາຍວິຊາກໍຈະໄດ້ບັນທຶກປະມານນີ້ເນາະ ເຂົ້າໃນລະບົບ. ພາບທີເກົ້າຄືຂັ້ນຕອນຕາລາງສອນເນາະ, ການຮຽນຕາລາງສອນ ເຮົາຈະມີລະບຸພາກຮຽນເຂົ້າໄປ, ລະຫັດວິຊາເຂົ້າໄປເນາະ, ແລ້ວກະເລືອກວ່າມີຮຽນມື້ໃດແດ່ ເວລາໃດແດ່ເນາະ, ຈະໃຫ້ເລືອກຢູ່ສອງຄາບເນາະ, ແລ້ວກະມີລະຫັດອາຈານສອນເຂົ້າໄປໃນຫັ້ນເນາະ. ໂຕສຸດທ້າຍນີ້ກໍແມ່ນລາຍງານກ່ຽວກັບຂໍ້ມູນນັກສຶກສາເນາະ, ຈະເປັນກ່ຽວກັບການລາຍງານໃນລະບົບວ່າແຕ່ລະປີເນາະ, ຄືຍົກຕົວຢ່າງ ຕົວນີ້ເປັນເອົາສະຖິຕິຂອງນັກສຶກສາແຕ່ລະປີເນາະ, ຈະມີນັກສຶກສາຢູ່ເທົ່າໃດເນາະ, ກຳລັງສຶກສາຢູ່ຈັ່ງໃດ, ຮັກສາສະພາບ, ລາອອກຈັກຄົນ, ຍ້າຍສະຖານການສຶກສາ ຫຼືວ່າສຳເລັດການສຶກສາໄປແລ້ວຈັກຄົນ, ແມ່ນຕົວນີ້ຢູ່ໃນຕາລາງຂອງການຣີພອດ ຫຼືວ່າລາຍງານເນາະ. ອັນນັ້ນແມ່ນການອອກແບບສ່ວນນຳເຂົ້າ ຫຼືວ່າສະແດງຜົນຂອງລະບົບ. ແລະ ຕົວສຸດທ້າຍແມ່ນຜົນການປະເມີນຄວາມເໝາະສົມນີ້ເນາະ, ຖືວ່າເຮົາໄດ້ໃຊ້ຜູ້ຊ່ຽວຊານໃນດ້ານການວິເຄາະ ແລະ ອອກແບບຈຳນວນຫ້າຄົນດ້ວຍກັນເນາະ, ແລ້ວກໍໃຊ້ຄະແນນໃນການປະເມີນແບບເຣດຕິງສະເກວຫ້າລະດັບເນາະ, ເຊິ່ງວ່າມີຄະແນນຫ້າລະດັບປະມານນີ້ເນາະ. ອັນນີ້ແມ່ນຕາລາງຜົນການປະເມີນການວິເຄາະ ແລະ ອອກແບບຂອງລະບົບຂອງເຮົາເນາະ, ກໍຖືວ່າສາມາດຕອບໂຈດໄດ້ເນາະ, ໃຫ້ນັກຮຽນຄະແນນໄດ້ດີຂຶ້ນ ຢູ່ໃນລະດັບຫຼາຍເນາະ, ໃນລະດັບຫຼາຍ. ແລະ ກະອີກຕາລາງໜຶ່ງແມ່ນການປະເມີນການວິເຄາະ ແລະ ອອກແບບການໄຫຼຂອງຂໍ້ມູນເນາະ, ຜູ້ຊ່ຽວຊານເພິ່ນກະໃຫ້ຄະແນນມາ ກະຖືວ່າສາມາດເຮັດຢູ່ໃນເກນຫຼາຍເນາະ. ແລະ ຕໍ່ໄປຂ້າພະເຈົ້າຂໍອະນຸຍາດໃຫ້ບັນດາທ່ານໄດ້ເບິ່ງລະບົບຈັກໜ້ອຍໜຶ່ງເນາະ, ລະບົບທີ່ເຮົາກຳລັງພັດທະນາຢູ່ເນາະ, ຍັງບໍ່ທັນສຳເລັດ. ເຊິ່ງວ່າລະບົບນີ້ເນາະ ຖ້າວ່າສຳເລັດແລ້ວກໍຈະຕອບໂຈດຄວາມເປັນທັນສະໄໝ ແລະ ມີນະວັດຕະກຳໃໝ່ເນາະ, ແລະ ໃນອະນາຄົດກໍຊິ ລະບົບນີ້ກໍຈະໄປຝັງຢູ່ໃນໜ້າເວັບຂອງວິທະຍາໄລຂອງເຮົາເນາະ, ຫຼືວ່ານັກສຶກສາ ຫຼື ແຕ່ລະທ່ານທີ່ວ່າມີສິດ ຫຼືວ່າມີຢູເຊີໃນການນຳໃຊ້ ຈະໄດ້ເຂົ້າຜ່ານເວັບໄຊ ແລ້ວກໍເຂົ້າມາໃຊ້ລະບົບເນາະ. ແຕ່ຕົວຢ່າງເນາະ ຄືໃນນີ້ ເຮົາຈະຂໍຍົກຕົວຢ່າງໃຫ້ເບິ່ງຈັກໜ້ອຍໜຶ່ງເນາະ, ຂໍອະນຸຍາດເດີ. ໃນນີ້ເນາະ ລະບົບຂອງເຮົາກໍຊິມີຢູ່ໂມດູນຢູ່ປະມານຫົກໂມດູນຄືກັນເນາະ, ເຊິ່ງວ່າລະບົບສາມາດຕອບໂຈດໃນການບັນທຶກຂໍ້ມູນອາຈານ, ນັກສຶກສາ ແລະກະການຈັດຫ້ອງຮຽນຕ່າງໆ ໃນນີ້ສາມາດເຮັດໄດ້ເນາະ. ຍົກຕົວຢ່າງຄື ເວລາເຮົາຊິບັນທຶກຂໍ້ມູນ ໂອ້ ຂໍອະນຸຍາດ ຂ້າພະເຈົ້າອອກໄປຄົນດຽວເນາະ. ໂຕນີ້ແມ່ນຖືວ່າເປັນລະບົບທີ່ເຮົາກຳລັງພັດທະນາຢູ່ເນາະ ທີ່ວ່າຈະຮັບໃຊ້ໃນວຽກງານການຮຽນການສອນ ຫຼືວ່າການຈັດການຢູ່ໃນທາງດ້ານນີ້ເນາະ. ຈະມີຢູ່ຫົກໂມດູນທີ່ອອກແບບມາເນາະ ແລ້ວກະສາມາດຕອບໂຈດໄດ້ຕາມທີ່ເຮົາສຳຫຼວດບັນຫາມາເນາະ. ຕົວຢ່າງຄືໃນການຊຳລະຄ່າເທີມເນາະ ຍົກຕົວຢ່າງ ເຮົາກໍສາມາດເອົາລະຫັດຂອງນັກສຶກສາມາເລີຍເນາະ ກົດລະຫັດນັກສຶກສາໄປປັບ ເຮົາກໍສາມາດຮູ້ວ່າໃຜຊິມາຊຳລະ. ຫຼັງຈາກນັ້ນກໍໄປກຳນົດເນາະວ່າເທີມໃດ ເທີມໜຶ່ງ ເທີມສອງ ເທີມສາມ ກໍແລ້ວແຕ່ເນາະ ແຕ່ກໍຈະເຫັນລາຍລະອຽດຂອງການຊຳລະຄ່າເທີມເນາະ. ອັນນີ້ແມ່ນກ່ຽວກັບວຽກການເງິນເນາະ ຖືວ່າຕອບໂຈດໃຫ້ຄືກັນເນາະ ສາມາດຊຳລະຄ່າເທີມໄດ້. ແຕ່ສຳລັບການໃຫ້ນັກສຶກສາເນາະ ໄດ້ໄປເບິ່ງຫ້ອງຮຽນຫ້ອງສອນຕ່າງໆເນາະ ກໍແມ່ນວ່າສາມາດເຂົ້າໄປເບິ່ງໄດ້ເຊັ່ນດຽວກັນເນາະ. ຕົວນີ້ກ່ຽວກັບລາຍງານຂໍ້ມູນກ່ຽວກັບນັກສຶກສາເນາະ ເຂົາເຈົ້າກໍໃສ່ຂໍ້ມູນໄປໜ້ອຍໜຶ່ງຊື່ໆ ແຕ່ວ່າຕົວນີ້ນີ້ແມ່ນລະບົບທີ່ກຳລັງພັດທະນາຢູ່ເນາະ ເພາະສະນັ້ນບັນດາທ່ານຍັງຊິເຫັນຂໍ້ມູນພຽງໜ້ອຍດຽວ ແຕ່ວ່າຢາກເຫັນອົງລວມຄືລະບົບຂອງເຮົາສາມາດເຮັດໄດ້ແບບອອນລາຍເນາະ ນັກສຶກສາແຕ່ລະຄົນກໍສາມາດເຂົ້າມາເບິ່ງຂະແໜງຂອງຕົວເອງ ເບິ່ງຕາລາງຮຽນ ເບິ່ງຄູປະຈຳຫ້ອງປະຈຳວິຊາຜ່ານມືຖືເນາະ ແລະ ຄູຂອງເຮົາກໍສາມາດລົງຄະແນນ ແລ້ວກໍເຮັດຕາລາງສອນຜ່ານມືຖື ຫຼື ທຸກຄົນທຸກທີ່ທຸກແຫ່ງເນາະ ທີ່ວ່າມີອິນເຕີເນັດເນາະ. ອັນນີ້ແມ່ນຖືວ່າລະບົບຕາມການອອກແບບແມ່ນສາມາດຕອບໂຈດໄດ້ຈັ່ງຊັ້ນເນາະ. ອັນນັ້ນແມ່ນການນຳສະເໜີກ່ຽວກັບລະບົບງານວິຊາການທີ່ໄດ້ໃນເບື້ອງຕົ້ນເນາະ ທີ່ໄດ້ຄົ້ນຄວ້າວິໄຈເນາະ. ຖືວ່າມາວັນນີ້ການນຳສະເໜີກະສິ້ນສຸດລົງແລ້ວເນາະ. ກໍຄືຈະຂໍອວຍພອນໃຫ້ກັບບັນດາທ່ານເນາະ ໃຫ້ມີສຸຂະພາບແຂງແຮງເນາະ ແລະ ອວຍພອນບັນດາທ່ານແຂກກຽດທັງຍິງທັງຊາຍ ມີສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ງານຂອງທ່ານເນາະ ທຸກປະການເນາະ. ຂໍຂອບໃຈ. ຕໍ່ໄປ